ນີ້ແຫຼະພີ່ນ້ອງ ບາດນີ້ນະ ຈະມາໂພດແທ້ນີ້ນະ ຝົນຕົກຄ່ຳ ຮ້ອງເຂົ້າ ແຕ່ຫວ່າງທ່ຽງໃຫ້ນ້ຳກໍຈະຖ້ວມພີ່ນ້ອງເອີຍ ຊິມາຖ້ວມອີກຕອນແລງບາດນີ້ ຈະມາສ້າງເປັນບາດນີ້ນັ້ນ ຕົກໄດ້ຕົກດີລະພີ່ນ້ອງ ຝົນນີ້ຍັງຈະມາດີແທ້ນີ້ ອ້າວແນ່ ທຳກອງເຂົ້າປຽກແຫຍະໆ ພີ່ນ້ອງ ຖ້າຂ້ອຍຖ້າຍັງເບິດມື້ພີ່ນ້ອງເອີຍ ດຳກໍຢ່າວ່າກັນເດີ ດູແລ ມາຄັກເດ້ ຝົນເອີຍ 4 ໂມງຕົກມາອີກພີ່ນ້ອງ ສະພັດເປັນຈັ່ງຊີ້ ຝົນຕົກຮຳເຂົ້າແມ່ໃຫຍ່ພີ່ນ້ອງເອີຍ ເຂົ້າພໍ່ໃຫຍ່ແມ່ໃຫຍ່ຫາກະແກ່ມາສາມໂຫຼດ ແກ່ມາພໍດີຝົນເພັງມາພີ່ນ້ອງເອີຍ ກໍເລີຍປົກໄວ້ນີ້ ແຕ່ວ່ານ້ຳໄຫຼລາດພີ່ນ້ອງ ໄຫຼລາດກອງເຂົ້າ ຈົນປຽກເບິດພຸ້ນແນ່ ທັງພື້ນນັ້ນ ມັນໄປຕົກຫຼາຍມື້ນີ້ອອກງອກພີ່ນ້ອງເອີຍ ອອກງອກຄັກໆເລີຍ. ຕອນແລກວ່າຊິອອກໄປກູ້ເຂົ້ານຳເຂົາພີ່ນ້ອງເອີຍ ເຮັດກິນແລ້ວລະວ່າ ຊິອອກໄປກູ້ເຂົ້ານຳເຂົາອະ ຝົນເພັງມາວ່າຊັ້ນ ໂອ້ຍ ຜ່ອນເຂົ້າແຊ່ນ້ຳພີ່ນ້ອງເອີຍ ແຊ່ຄັກແຊ່ແນ່ ເຂົ້າພັດເຂົ້າຕັດ ໂອ້ຍ ຈະມາເຈືອກັນກັບນ້ຳພີ່ນ້ອງ ເອົາຈັກຕັດເອົາ ມັນກະຜ່ອນ ມັນກະຊິບອດ ອັນນັ້ນຄືເຮົາກ່ຽວເອົາຫັ້ນເດ້ພີ່ນ້ອງ ວ່າຊີວິດຝົນກໍຍັງບໍ່ໝົດ ຝົນຫັ້ນນະມາອີກແລ້ວພີ່ນ້ອງເອີຍ ຈາກໆມາອີກແລ້ວ ເບິດຄືນແທ້ໆມື້ນີ້ ແມ່ໃຫຍ່ວ່າ ໃຫ້ມັນຕົກມາໂລດຝົນ ເພິ່ນວ່າ ຊິຢ້ານມັນຫຍັງ ເພິ່ນວ່າພີ່ນ້ອງ ແມ່ໃຫຍ່ນະ ຂີ້ໂມ້ໃສ່ຝົນ ບັດນີ້ມັນຕົກມາແລ້ວ ໂອ້ຍ ຊະມັນຕົກມາຄັກແທ້ເນາະສູ ເພິ່ນວ່າໄດ້ແມ່ໃຫຍ່ ແມ່ອອກມາພີ່ນ້ອງເອີຍ ຕະກີ້ເພິ່ນວ່າ ໃຫ້ມັນຕົກມາໂລດຝົນ ເພິ່ນວ່າ ບໍ່ກ່ຽວຍາມນີ້ ຊິກ່ຽວຍາມໃດ ເພິ່ນວ່າພີ່ນ້ອງ ຊິຢ້ານມັນຫຍັງຝົນ ເພິ່ນວ່າ ມັນຊິຕົກແຮງປານໃດ ເພິ່ນວ່າ ເພິ່ນວ່າມັນຊິບໍ່ຕົກແຮງຫັ້ນເດ້ພີ່ນ້ອງ ບາດມັນເຮັດເພິ່ນໂລດ ປ້າດ ນ້ຳຈົນເຕັມໄຮ່ນາພີ່ນ້ອງ ນ້ຳຈົນລົ້ນໄຮ່ລົ້ນຄັນ ນີ້ລໍຕົກແທ້ຕົກວ່າ ປ້າດ ບໍ່ໄດ້ມາອີກແລ້ວ ລົດທາງຂາວ ມາອີກບາດນີ້ແຮງເດີພີ່ນ້ອງເອີຍ ຕົກອີກປະມານຊົ່ວໂມງໜຶ່ງນີ້ ນ້ຳຖ້ວມພີກອີກພີ່ນ້ອງ. ມ່ວນເດ້ ວ່າຕົກຄັກຕົກແນ່ແທ້ນີ້ນະ ຕົກໄດ້ຕົກດີເລີຍເນາະພີ່ນ້ອງເອີຍ ມາຄັກ ເຂົາກໍນອນຢູ່ຫັ້ນແຫຼະ ນອນຖ້າ ຝົນເຊົາຊິໄປຮຸບເອົາດອກ ຄັນແນມມັນຊິບໍ່ອອກງໍອອກກ່ອນໄດ໋ພີ່ນ້ອງ. ຕົກແຊ່ຄືນໜຶ່ງສອງຄືນນີ້ ມັນກະໃກ້ຢາກອອກງອກແລ້ວເດ້ເຂົ້ານະ ແຕ່ເຮົາແຊ່ກໍຍັງມີແຕ່ສອງມື້ ມັນກໍຍັງແຕກຫັ້ນເດ້ພີ່ນ້ອງ ອັນນີ້ມັນກໍຊິແຕກຄືກັນແຫຼະພີ່ນ້ອງເອີຍ. ບໍ່ແມ່ນຊິເມັດນ້ອຍເດ້ພີ່ນ້ອງ ເມັດຝົນນະ ປານຍາມເດືອນ 6 ຍາມຝົນຕົກໃໝ່ຫັ້ນນະພີ່ນ້ອງ ກົບຂຽດກໍຮ້ອງສວດໆ ໂອ້ຍ ຈະແມ່ນຄັກ ບໍ່ແມ່ນຝົນເພິ່ນຫຼົງເດືອນຫຼົງມື້ຫຼົງປີແລ້ວບໍ? ແຕ່ເກົ່າກໍເດືອນ 12 ແຮມມັນກໍບໍ່ມີຝົນເລີຍເນາະພີ່ນ້ອງ ປີແລ້ວນີ້ກໍຍັງບໍ່ໄດ້ມີຝົນເນາະ. ປີນີ້ເພາະວ່າຕົກຕັ້ງແຕ່ເດືອນ 9 ເດືອນ 10 ເດືອນ 11 ເດືອນ 12 ຍັງຕົກຢູ່ພີ່ນ້ອງເອີຍ. ຕົ້ນໝາກຫຸ່ງຂ້ອຍຫາຈົນຕາຍ ຈັກສ່ຳໃດຄວາມມັນຕົກຫະ ຕົກຄັກຕົກແນ່ອີ່ຫຼີຫຼໍ. ຕົກຈົນວ່າໝາກຫຸ່ງຂ້ອຍໝຸ່ນແອບແຫຍບ. ຄືວ່າແຫຼະ ມັນຫຼາຍປີແລ້ວເນາະພີ່ນ້ອງ ໝາກຫຸ່ງກໍບໍ່ເປັນນຳຝົນຕົກດອກ ເວົ້າແລ້ວກໍໄດ້ ເພາະວ່າມັນເປັນມາຫຼາຍປີແລ້ວຫັ້ນນະພີ່ນ້ອງ. ເພາະວ່າມັນເປັນຫຼາຍປີແລ້ວ ກະມັນສຸດແລ້ວຫັ້ນເດ້ພີ່ນ້ອງ ປາຍມັນກະສຸດ ປາຍມັນກະສວຍແລ້ວຫັ້ນເດ້. ກະບໍ່ໄດ້ວ່າເປັນນຳຝົນດອກເນາະ ໝາກຫຸ່ງມັນກະເບິດອາຍຸເນາະພີ່ນ້ອງ ຫຼາຍປີແລ້ວມັນກະຮ່ວງ ມັນກະຫຍ້າເປັນດອກຫັ້ນເດ້ ມີແຕ່ຍອດມັນຮຽດໆໜຶ່ງພີ່ນ້ອງ. ຈັ່ງໃດກະຈາກໆມາອີກແລ້ວນີ້ພີ່ນ້ອງ ຕົກງາມຕົກດີ ຝົນເອີຍ. ຂ້ອຍກະບອກຢູ່ ບອກແມ່ໃຫຍ່ ຝົນຊິຕົກເດ້ຍາຍວ່າ ຊິຕົກມາແຕ່ໃສເພິ່ນວ່າພີ່ນ້ອງ ຝົນຍາມນີ້ເພິ່ນວ່າ ບໍ່ກ່ຽວຍາມນີ້ຊິໄປກ່ຽວຍາມໃດເພິ່ນວ່າ ເຂົ້າມັນກ່ອຍເບິດແຫຼະເພິ່ນວ່າ. ແມ່ນແຫຼະ ເພິ່ນບໍ່ໄດ້ໄປກູ້ ບໍ່ໄດ້ໄປເກັບເນາະພີ່ນ້ອງ ກະເວົ້າໄດ້ແຫຼະ. ບັດແລ້ວ ປ້າ ບັດມັນຕົກມາເພິ່ນວ່າ ໂອ້ຍ ກູລະໄດ້ແຕ່ນະຫົວເພິ່ນວ່າ ໄດ້ແຕ່ຫົວເນາະສູ ວ່າຊັ້ນ. ບາດໝູ່ຖາມ ບາດລູກຖາມ ບໍ່ຄິດວ່າມັນຊິຕົກແຮງເພິ່ນວ່າ ດຽວວ່າມັນຊິບໍ່ມີຝົນ ບໍ່ມີຈັ່ງໃດວ່າ ຂ່າວເຕັມໂທລະສັບຕຶ້ມໆວ່າຝົນຊິມາ ຂ້ອຍວ່າ ວັນທີ 7 ຝົນຊິຕົກແຮງໄດ໋ຍາຍວ່າ ເພິ່ນກະບໍ່ຟັງພີ່ນ້ອງເອີຍ. ຜູ້ເຖົ້າເນາະ ເຂົາເຈົ້າຟ້າວຢາກແລ້ວຫັ້ນເດ້ ມີແຕ່ສັ່ງຕັດໆໆໆໆ ແລ້ວກະໄປຕັດແຫຼະ ລູກກະໄດ້ພີ່ນ້ອງເອີຍ. ເພິ່ນເພາະວ່າ ເຮີ້ຍ ຝົນໃສຊິແຮງຍາມນີ້ ເພິ່ນວ່າ ມັນເຮັດເພິ່ນໂລດຫ້ວຍ ເຂົ້າແຊ່ນ້ຳເບິດຕິເຈົ້າ. ເຂົ້າບາກຫຼາຍໆໜຶ່ງພີ່ນ້ອງເອີຍ ເຕັມຖົງ ຕັດມື້ໜຶ່ງໄດ້ເປັນເທົ່າໃດພີ່ນ້ອງ. ເອົາຈັກຕັດຫັ້ນໄວກວ່າຈ້າງຄົນກ່ຽວພີ່ນ້ອງເອີຍ. ຖ້າຈ້າງຄົນກ່ຽວມື້ລະ 10 ຄົນນະ ຍັງບໍ່ທໍ່ຈັກໜ່ວຍໜຶ່ງພີ່ນ້ອງ ກະເລີຍເອົາຈັກຕັດເອົາ. ຊິແມ່ນຊະ ຄືບໍ່ເຊື່ອວ່າຝົນຊິຕົກ. ເອີຍ ຢາກໃຫ້ເພິ່ນໄປເສີດຜ່ອນເຂົ້າເບິ່ງເດ້ເນາະພີ່ນ້ອງ. ແມ່ນແລ້ວ ບອກລູກບອກເຕົ້າຊື່ໆ ຊິຢ້ານຫຍັງຝົນວ່າຊັ້ນ. ບໍ່ຢ້ານແລ້ວ ຜູ້ນັ່ງຢູ່ເທິງຖຽງເນາະພີ່ນ້ອງ ຜູ້ລົງໄຮ່ນານີ້ຕິເຈົ້າ. ພໍຢາກໄຫ້ຢາກຮ້ອງ ຜູ້ເວົ້ານະມັນງ່າຍຕິ ຊິຢ້ານມັນຫຍັງຝົນວ່າຊັ້ນ ແມ່ໃຫຍ່ຮັກເອີຍ. ວ່າມັນຕົກມາໂລດ ໂອ້ຍ ເວົ້າກະບໍ່ອອກພີ່ນ້ອງເອີຍ. ເຂົ້າງັນ ເຂົ້າຂາວ ເຂົ້າຫອມພີ່ນ້ອງ ວ່າຢາກໃຫ້ມັນເຊົາຝົນຄັກໆ ຈັ່ງຢາກກ່ຽວເອົາຂຶ້ນໄວ້ກິນວ່າຊັ້ນ ເອົາຂຶ້ນເລົ້າໄວ້ກິນພີ່ນ້ອງເອີຍ. ຄິດວ່າຢາກກິນເຂົ້າງາມ ເຂົ້າຂາວໆຫັ້ນນະ ຝົນພັດມາຮຳ ໂອ້ຍ ມາຮຳແລ້ວມັນກະຢາກດຳໄດ໋ພີ່ນ້ອງ ມັນກະຢາກດຳ ຢາກມົມເມັດ ມັນກະຊິບໍ່ຂາວບໍ່ໃສຄືເຮົາຕາກແດດພີ່ນ້ອງ. ແຕ່ຊິເຮັດຈັ່ງໃດໄດ້ ຫ້າມຝົນບໍ່ໄດ້ເນາະພີ່ນ້ອງ. ບາດຢາກຕົກມາແລ້ວກະອ້າໆມາແລ້ວ ໂອ້ຍ ເອົານຳກະບໍ່ທັນພີ່ນ້ອງ. ແມ່ນມັນຄັກຂະໜາດມາອີກເລີຍ.